ສະບາຍດີທ່ານຜູ້ຊົມທຸກຄົນທີ່ໃຊ້ເຟສບຸກ. ທ່ານຮູ້ຫຼືບໍ່ວ່າສິ່ງໃດທີ່ບໍ່ຄວນເອົາໄປໂພສລົງໃນເຟສບຸກ ເພື່ອຄວາມປອດໄພໃນຕົວທ່ານ? ປັດຈຸບັນຫຼາຍຄົນອາດຈະຮູ້ແລ້ວ, ແຕ່ວ່າຫຼາຍຄົນຍັງບໍ່ທັນຮູ້ເນາະ. ຖ້າວ່າຜູ້ໃດທີ່ຍັງບໍ່ທັນຮູ້, ກະລຸນາຕິດຕາມຊົມຄລິບນີ້ໃຫ້ຈົບ, ແລ້ວທ່ານຈະສະຫຼາດຂຶ້ນໃນການໃຊ້ເຟສບຸກຂອງທ່ານເພື່ອຄວາມປອດໄພ. ເຮົາມາຕິດຕາມຊົມໄດ້ເລີຍ. ຂໍ້ທີໜຶ່ງ ຂໍ້ມູນວັນເກີດເນາະ. ຂໍ້ມູນວັນເກີດບາງຄົນອາດຈະຮູ້ແລ້ວ, ແຕ່ວ່າບາງຄົນອາດຈະຍັງບໍ່ທັນຮູ້ວ່າຂໍ້ມູນວັນເກີດນີ້ມັນມີຄວາມສ່ຽງແນວໃດເນາະ. ຂໍ້ມູນວັນເກີດນີ້ມັນມີຄວາມສ່ຽງ ຖ້າວ່າເຮົາໄປໂພສຂໍ້ມູນວັນເກີດຖືກຕ້ອງທີ່ສຳມະໂນຄົວ ຫຼືວ່າບັດປະຈຳຕົວຂອງເຮົານະເນາະ, ເຮົາໂພສຕາມຄວາມຖືກຕ້ອງລົງໃນເຟສບຸກ ໃນສາທາລະນະເນາະ. ຖ້າວ່າເຮົາໂພສລົງໃນສາທາລະນະ, ຂໍ້ມູນວັນເກີດນີ້ຈະປາກົດຂຶ້ນໃນເຄື່ອງມືຖືທຸກຄົນເນາະ. ຂໍ້ມູນວັນເກີດນີ້ມັນມີຄວາມສ່ຽງແນວໃດເນາະ? ມັນມີຄວາມສ່ຽງຢູ່ບ່ອນວ່າ ຖ້າວ່າເອົາຂໍ້ມູນວັນເກີດມາລວມໃສ່ຊື່ ແລະ ທີ່ຢູ່ຂອງເຮົາເນາະ, ຜູ້ອື່ນສາມາດເຂົ້າສູ່ຂໍ້ມູນສ່ວນຕົວຂອງເຮົາໄດ້ໃນເວັບໄຊ ຫຼືວ່າໃນກູເກີນເນາະ. ຂໍ້ທີສອງ ເບີໂທລະສັບເນາະ. ເບີໂທລະສັບນີ້ຈະບໍ່ແມ່ນເບີໂທລະສັບທີ່ເຮົາຕັ້ງກັບເມສເຊັນເຈີເນາະ, ຈະບໍ່ແມ່ນຕົວນັ້ນເນາະ, ຈະແມ່ນຕົວທີ່ເຮົາຕັ້ງທຳອິດເວລາເຮົາເປີດຕັ້ງບັນຊີເຟສບຸກເນາະ, ເຂົາຈະບອກໃຫ້ເຮົາກົດເບີໂທລະສັບໃສ່ເນາະ. ເບີໂທລະສັບນີ້ມັນຈະຂຶ້ນໄປສູ່ສາທາລະນະເນາະ, ທຸກຄົນຈະເບິ່ງເຫັນເບີໂທລະສັບຕົວນີ້, ມັນຈະຂຶ້ນຢູ່ກັບຂໍ້ມູນຂອງເຟສບຸກ. ເບີໂທລະສັບນີ້ມັນມີຄວາມສ່ຽງຢູ່ບ່ອນໃດ? ມັນມີຄວາມສ່ຽງຢູ່ບ່ອນວ່າ ພວກຄົນທີ່ບໍ່ດີເນາະ ສາມາດເບິ່ງເຫັນເບີໂທລະສັບຂອງເຮົາຕົວນີ້ ແລະ ອາດຈະສາມາດໂທມາລົບກວນ ຫຼືວ່າມາສ້າງຄວາມຮຸນແຮງໃຫ້ເຮົານະເນາະ, ເພາະວ່າມັນຂຶ້ນກັບສາທາລະນະ, ທຸກຄົນຈະເຫັນໄດ້. ມີຈຸດສ່ຽງວ່າພວກຄົນບໍ່ດີເອົາເບີໂທລະສັບຂອງເຮົາເນາະ ໄປໃຊ້ໃນເຟສບຸກ. ຂໍ້ທີສາມ ຕຳແໜ່ງເນາະ, ຕຳແໜ່ງທີ່ຢູ່ຂອງເຮົາ ທີ່ເຮົາເອົາໄປໂພສລົງໃນຂໍ້ມູນຂອງເຟສບຸກຂອງເຮົາເນາະ. ການໃຊ້ຕຳແໜ່ງທີ່ຢູ່ນີ້ ຜູ້ອື່ນສາມາດເບິ່ງເຫັນຕຳແໜ່ງທີ່ຢູ່ຂອງເຮົາ ໂດຍເຂົາເຂົ້າໄປດູຂໍ້ມູນຂອງເຮົາເນາະ, ມັນຈະຢູ່ໃຕ້ເຟສບຸກຂອງເຮົາເນາະ. ການຕັ້ງຂໍ້ມູນຕຳແໜ່ງທີ່ຢູ່ຂອງເຮົາ, ພວກຄົນທີ່ຢາກທຳຮ້າຍເຮົາກໍສາມາດຮູ້ທີ່ຢູ່ຂອງເຮົາ ໂດຍເຂົາເບິ່ງຕຳແໜ່ງຕົວນີ້ເນາະ. ແທ້ແລ້ວຕຳແໜ່ງຕົວນີ້ເຮົາກໍບໍ່ຄວນໄປຕັ້ງ ເພາະວ່າມັນຈະເຮັດໃຫ້ກຸ່ມຄົນບໍ່ດີ ຫຼືວ່າຮູ້ຈັກທີ່ຢູ່ຂອງເຮົາໃນຕຳແໜ່ງນີ້ເນາະ. ຂໍ້ທີສີ່ ການແຊຕຳແໜ່ງທີ່ຢູ່ໃນເມສເຊັນເຈີ ໃນແຊັດເນາະ. ການແຊຕຳແໜ່ງນີ້ ບາງຄົນທີ່ໃຊ້ເຟສບຸກ ເມສເຊັນເຈີ ຂໍ້ຄວາມທີ່ສົ່ງໃນເຟສບຸກເນາະ, ບາງຄົນອາດຈະຮູ້ແລ້ວ ແຕ່ວ່າບາງຄົນອາດຈະບໍ່ຮູ້ເນາະ. ການສົ່ງຕຳແໜ່ງທີ່ຢູ່ນີ້ໝາຍເຖິງການສົ່ງຕຳແໜ່ງທີ່ຢູ່ປັດຈຸບັນຂອງເຮົາໄປໃສ່ຄົນອື່ນເນາະ ໃນແຊັດເນາະ. ເຮົາຫ້າມສົ່ງໄປໃສ່ຄົນທີ່ເຮົາບໍ່ຮູ້ຈັກເນາະ ທີ່ເຂົາຖາມຕຳແໜ່ງຂອງເຮົາເນາະ. ອາດຈະເປັນຄົນທີ່ຢາກທຳຮ້າຍເຮົາກໍໄດ້ເນາະ. ກຸ່ມຄົນບໍ່ດີໃນປັດຈຸບັນນີ້ມີຫຼາຍເນາະ, ເຮົາຕ້ອງລະມັດລະວັງ. ຖ້າວ່າບຸກຄົນໃດທີ່ເຮົາບໍ່ເຄີຍຮູ້ຈັກເນາະ ມາບອກໃຫ້ເຮົາສົ່ງຕຳແໜ່ງນີ້ໃຫ້, ເຮົາກໍບໍ່ຕ້ອງສົ່ງເນາະ, ເພາະວ່າມັນມີຄວາມສ່ຽງຫຼາຍ. ຖ້າວ່າເຮົາສົ່ງຕຳແໜ່ງນີ້ໄປໃຫ້ເຂົາ, ເຂົາຈະຮູ້ວ່າເຮົາປັດຈຸບັນຕຳແໜ່ງເຮົາຢູ່ທີ່ໃດເນາະ, ເຂົາຈະຫາເຮົາໄດ້ເນາະ. ນີ້ກໍຄືການແຊຕຳແໜ່ງ, ເຮົາຕ້ອງລະມັດລະວັງໃນການແຊັດໃນຕຳແໜ່ງເນາະ. ຂໍ້ທີຫ້າ ປຶ້ມສຳມະໂນຄົວເນາະ. ປຶ້ມສຳມະໂນຄົວນີ້ເຮົາຫ້າມເອົາໄປລົງໂພສໃນເຟສບຸກ. ຖ້າວ່າເຮົາເອົາໄປໂພສລົງໃນເຟສບຸກ, ຜູ້ອື່ນເຂົາອາດຈະສາມາດເອົາປຶ້ມສຳມະໂນຄົວຂອງເຮົາໄປຢືນຢັນຜູ້ອື່ນໄດ້ເນາະ. ເພາະວ່າປຶ້ມສຳມະໂນຄົວນີ້ ຖ້າວ່າເປັນຂອງເຮົາເນາະ, ເຮົາເອົາໄປລົງໂພສໃນສາທາລະນະເນາະ, ໃນເຟສບຸກ ໃນສາທາລະນະ, ທຸກຄົນຈະເບິ່ງເຫັນເນາະ. ສົມມຸດວ່າຜູ້ອື່ນເອົາໄປໃຊ້ຢືນຢັນຕົວຕົນຜູ້, ແຕ່ວ່າຜູ້ອື່ນໄປກອກກັນໃຫ້ເນາະ, ເວລາຢືນຢັນແມ່ນສຳມະໂນຄົວຂອງເຮົາເນາະ, ເຮົາຈະມີໂທດເນາະ. ເຮົາບໍ່ຕ້ອງເອົາປຶ້ມສຳມະໂນຄົວ ແລະ ລາຍລະອຽດພາຍໃນປຶ້ມສຳມະໂນຄົວໄປລົງໂພສໃນເຟສບຸກເນາະ. ຂໍ້ທີຫົກ ບັດປະຈຳຕົວເນາະ. ບັດປະຈຳຕົວເຮົາຫ້າມເອົາໄປລົງໂພສໃນເຟສບຸກເນາະ. ຖ້າວ່າເຮົາເອົາບັດປະຈຳຕົວຂອງເຮົາໄປລົງໂພສໃນເຟສບຸກ, ຜູ້ອື່ນຈະສາມາດເອົາລະຫັດບັດປະຈຳຕົວຂອງເຮົາໄປຢືນຢັນຕົວຕົນຜູ້ອື່ນໄດ້ໃນຂໍ້ມູນສ່ວນຕົວ ແລະ ສາມາດເອົາລະຫັດບັດປະຈຳຕົວນີ້ຄົ້ນຫາຂໍ້ມູນສ່ວນຕົວເຮົາໃນເວັບໄຊໄດ້ເນາະ. ຂໍ້ທີເຈັດ ປຶ້ມບັນຊີທະນາຄານເນາະ. ປຶ້ມບັນຊີທະນາຄານເຮົາຫ້າມເອົາໄປໂພສລົງໃນເຟສບຸກເນາະ. ປຶ້ມບັນຊີທະນາຄານ ແລະ ລາຍລະອຽດຂອງປຶ້ມເຮົາບໍ່ຄວນເອົາໄປລົງໂພສ ເພາະວ່າມັນຈະມີຄວາມສ່ຽງເນາະ, ຈະມີຄວາມສ່ຽງ. ຖ້າວ່າເຮົາເອົາປຶ້ມບັນຊີທະນາຄານ ແລະ ລາຍລະອຽດຂອງປຶ້ມບັນຊີທະນາຄານຂອງເຮົາໄປລົງໂພສໃນເຟສບຸກ ຖ້າວ່າເກີດຄວາມສ່ຽງ ທາງທະນາຄານເຂົາຈະບໍ່ຮັບຜິດຊອບເນາະ. ຂໍ້ທີແປດ ບັດ ATM ຫຼື ບັດ UnionPay ເນາະ, ເຮົາຫ້າມເອົາໄປລົງໂພສໃນເຟສບຸກເນາະ ຫຼື ລະຫັດ PIN code ໃນບັດ ATM ຂອງເຮົາ ຫ້າມເອົາໄປລົງໂພສໃນເຟສບຸກໃນສາທາລະນະເນາະ, ຫ້າມເອົາລົງ ເພາະວ່າບັດ ATM ຂອງເຮົານີ້ສາມາດສັ່ງຂອງຊື້ທາງອອນລາຍໄດ້ເນາະ. ຖ້າວ່າເຮົາເອົາໄປລົງໂພສໃນເຟສບຸກເນາະ ທາງທະນາຄານເຂົາຈະບໍ່ຮັບຜິດຊອບເນາະ. ຂໍ້ທີເກົ້າ ສະຖານທີ່ຮຽນຂອງລູກຫຼານເນາະ ຫຼືວ່າຂອງເດັກນ້ອຍ ເຮົາຫ້າມເອົາໄປລົງໂພສໃນເຟສບຸກເນາະ ເພາະວ່າໃນປັດຈຸບັນມີກຸ່ມຄົນບໍ່ດີເນາະ. ທີ່ຢູ່ໂຮງຮຽນ ຫຼືວ່າທີ່ຢູ່ຮຽນຂອງເດັກນ້ອຍ ເຮົາບໍ່ຄວນເອົາລົງໄປໂພສໃນເຟສບຸກເນາະ ເພາະວ່າມັນມີຄວາມສ່ຽງເນາະ. ຖ້າວ່າເຮົາໄປລົງໂພສໃນເຟສບຸກເນາະ ກຸ່ມຄົນບໍ່ດີ ຫຼືວ່າກຸ່ມຄົນທີ່ຢາກທຳຮ້າຍເຮົາ ຈະຮູ້ຈັກທີ່ຢູ່ລູກຫຼານຂອງເຮົາເນາະ ໃນໂຮງຮຽນເນາະ. ກໍຂໍຂອບໃຈທ່ານຜູ້ຊົມທຸກໆທ່ານເນາະ ທີ່ຕິດຕາມຊົມເບິ່ງຄລິບນີ້ເນາະ. ຖ້າວ່າຜູ້ໃດທີ່ມີຂໍ້ໃດບໍ່ເຂົ້າໃຈ ຫຼືວ່າສິ່ງໃດບໍ່ເຂົ້າໃຈເນາະ ກໍສາມາດຄອມເມັນຖາມໄດ້ເລີຍເນາະ. ທ່ານໃດທີ່ສົນໃຈກໍກົດຕິດຕາມ ຫຼືວ່າກົດໄລ ກົດແຊເນາະ. ວັນນີ້ເຮົາຈະຂໍຈົບຄລິບເທົ່ານີ້ເນາະ, ເຮົາຈຶ່ງມາພົບກັນໃນຄລິບໜ້າເນາະ.